ໃຫ້ຢືມແທ້ ໃຫ້ຢືມ ໃຫ້ຢືມ ມີເງິນ ມີຈັ່ງເອົາມາໃຫ້ ມີຈັ່ງມາໃຫ້ ບໍ່ອອກດອກຫຼອກ. ໂອ້ ຈັກປີໄດ້ນ້ອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເນາະ. ແມ່ນ ມີ 10,000 ບໍ່ ໄຟ ເອົາໄຟເຂົານະ. ໂດຍ 10,000. ອໍ ເອົາບໍ່ໄຂ່ມຸກ ຢືມບໍ່? ຢືມ ນ້ຳຝົນເດ້. ຢືມ ຢືມ. ອັນເພິ່ນຢາກເວົ້າເລື່ອງອັນເຂົ້າຟືນເຂົ້າໄຟນະ ອ້າຍສະດວກຄຸຍບໍ່? ສະດວກຢູ່. ໂດຍ ໄປເວົ້ານຳເພິ່ນເລີຍເດີ. ໂດຍ. ເຈົ້າ ສະບາຍດີ. ໂດຍ ເຈົ້າ ສະບາຍດີ. ໂດຍ ມື້ນີ້ສະດວກຢູ່ບໍ່ເຈົ້າ? ສະດວກຢູ່ ສະດວກຄຸຍຢູ່ ສະດວກ. ບໍ່ ເພິ່ນຢູ່ໄກບໍ່ນະ? ເພາະວ່າພໍດີເຮົາຊິອັນໃດ ນັດໃຫ້ເຈົ້າມາເຮືອນນ້ອງນາງ ວ່າຊິອັນຄຸຍເລື່ອງຟືນເລື່ອງໄຟໃນຕອນນີ້ແຫຼະນະ ເຈົ້າສະດວກມາໄດ້ບໍ່? ໂອ້ ຕອນນີ້ຂ້ອຍສະດວກໄປບໍ່ໄດ້ ເພາະວ່າຂ້ອຍເຈັບຂາ. ໂອ້ ຈັກມື້ໃດເຈົ້າ? ເຈົ້າ ດຽວໄຟເຂົ້າໄດ້ ດຽວເຮົາຈັ່ງອັນນ່າຈ່າຍອີກເທື່ອໜຶ່ງຫັ້ນນະ. ໂດຍ ເພາະວ່າຖອກກ່ອນ 5,000 ຖອກໄດ້ລະເຄິ່ງ. ໂອ້ ໂດຍ ຖ້າເຮົາຕົກລົງເອົານີ້ ດົນບໍ່ຊິໄດ້ໃຊ້ໄຟໄດ້ ປະມານຈັກເດືອນ? ປະມານເດືອນໜຶ່ງ. ປະມານເດືອນໜຶ່ງ. ໂອ້ ໄດ້ກັບເຂົ້າມາອີກທາງນີ້ອີກເວີຍ. ໂດຍ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງປ້າລຸງ FC ທີ່ຮັກແພງຊ່ອງສາວບຸນບ້ານນາເນາະ. ໂດຍ ວັນນີ້ກໍໄດ້ເຂົ້າມາທາງໝູ່ບ້ານສາຍບຸນໜຶ່ງຄືເກົ່າ ໃຫ້ພີ່ນ້ອງເອີຍ ສາຍບຸນແລກເນາະ ທີ່ໝູ່ບ້ານ ຜູ້ບ້ານທົ່ງນີ້ແຫຼະ ໄດ້ເຂົ້າມາ ເລື່ອງທີ່ສາວບຸນໄດ້ເຂົ້າມາຖາມທາງນ້ອງໄຂ່ມຸກມື້ນັ້ນແຫຼະເວີຍ ພີ່ນ້ອງເອີຍ ທາງຄອບຄົວຂອງນ້ອງນາງເນາະ ວ່າເພິ່ນຢາກໄດ້ຟືນໄດ້ໄຟເຂົ້າເຮືອນນີ້ແຫຼະ. ໂດຍ ວ່າທາງນີ້ທາງຜູ້ໃຫຍ່ ຫຼືວ່າມີທາງເອື້ອຍ ເພິ່ນໄດ້ໃຫ້ຖາມເຂົ້າມາ ແລະ ໃນມື້ນີ້ ພີ່ນ້ອງເອີຍ ກະທາງເຮົາກະຊິໄດ້ມາແຈ້ງຂ່າວດີທາງຄອບຄົວຂອງນ້ອງນາງເນາະ ວ່າ ກ່ອນຊິແຈ້ງກະຊິຖາມເພິ່ນກ່ອນວ່າມີທາງຜູ້ຫຼັກຜູ້ໃຫຍ່ຊ່ອຍມາຫຼືຍັງ ຖ້າບໍ່ມີກະຊິໄດ້ແຈ້ງຂ່າວດີເລີຍ ເພາະວ່າທາງເອື້ອຍເພິ່ນໄດ້ຝາກເງິນມາໃຫ້ແລ້ວເນາະ ຊິເລື່ອງຟືນເລື່ອງໄຟນີ້ແຫຼະ ພີ່ນ້ອງເອີຍ ເພາະວ່າເລື່ອງຟືນເລື່ອງໄຟນີ້ມັນກໍສຳຄັນໄດ໋ ຖ້າບໍ່ມີຟືນມີໄຟນີ້ກະ ການທີ່ເຮົາຊິເຮັດຢູ່ເຮັດກິນ ຫຼືວ່າໄປເຮັດນູ້ນເຮັດນີ້ເນາະ ມັນກະຄວາມສະຫວ່າງ ມັນກະຊິມືດມົວ ພີ່ນ້ອງເອີຍ ຄືເພິ່ນເວົ້າແຫຼະ ຖ່ານໄຟນີ້ຊິຮຸ່ງຊິສະເຫວີຍໄປມື້ໜ້າເນາະ ຊິຮຸ່ງຊິເຮືອງໄປມື້ໜ້າ ພີ່ນ້ອງເອີຍ ຖ້າຖ່ານນ້ຳນີ້ຊິເປັນເສດຖີ ຖ້າຖ່ານໄຟນີ້ ອີຫຍັງວ່າຕ້ອງມີ ຊິຮຸ່ງຊິເຮືອງໄປມື້ໜ້າເນາະ. ແມ່ນ. ໂດຍ ຊິແຈ້ງຊິ ແຈ້ງຊິເຮັດອີຫຍັງກະຊິຮຸ່ງຊິເຮືອງເພິ່ນວ່າເນາະ. ໂດຍ ໂອ້ຍ ຄືເພິ່ນມາຖາງນີ້ແຫຼະນະ. ໂດຍ ມາຮອດແລ້ວ ມາຫານ້ຳຝົນນີ້ ຝົນຊິຕົກເນາະ ມືດ ຊິມືດອີກບໍ່ຈັກອັນນີ້ ປ້າ ມາຫານ້ຳຝົນ ຝົນຊິຕົກ ພຸ້ນ ລາວຖາງ ເຈົ້າຂອງທີ່ເພິ່ນຖາງບໍ່ເນາະ. ຖາງທາງເນາະ ທາງມາ ຖາງທາງມັນຫົກມັນຫຍັງບໍ່ຈັກເນາະ ກົດໄດ້ໄໝ? ກົດໝາກກະລິງ ໝາກກະລິງບໍ່ນີ້ ຮະ? ກະລິງບໍ່? ບໍ່ມີຣີໂມດກົດບໍ່? ສະບາຍ ໂດຍ ໂດຍ ມັນໜັກ ໂອ້ ສະບາຍດີແມ່. ໂດຍ ສະບາຍດີເດີ ໂດຍ ງາມເດ້ນ້ຳຝົນໄວ້ ເອີ ສະບາຍດີອີກ ບໍ່ເຫັນ ໂອ້ຍ ໄປສອນນີ້ລະ ໄປສອນສະບາຍດີນີ້ ໂດຍ ສະບາຍດີເດີ ໂດຍ ສະບາຍດີເນາະ ເພິ່ນວ່າຜັກຫຍ້າລາວໜ່ວຍໝາກແຕງແລ້ວ ກິນແລ້ວເນາະ ຊິໄດ້ກິນ. ຍັງວ່າຍັງບໍ່ເຫັນໝາກຢູ່ ເຫັນແຕ່ເຄືອໝາກແຕງກະ ນະ ກໍເປັນດອກເນາະ ເພາະວ່າຊ່ວງນີ້ໝາກແຕງກິນ ໝາກແຕງຕາມລະດູນະກໍຫຼາຍ ເຂົາຂາຍແຄມທາງອະເນາະ. ແມ່ນ ມັນປູກຫຼ້າເດ້ ເພື່ອຝົນຊິມາທາງນີ້ກໍໄດ້ ຝົນມາຫຼ້າ ເອົາ ນ້ອງນາງບໍ່ໄດ້ໄປຂາຍເຄື່ອງບໍ່ບັດນີ້? ມື້ນີ້ພັກ ຫົວໜ້າເພິ່ນອອກໄປນອກ. ໂອ້ ພັກບໍ່ນີ້? ໂດຍ ເອີ ນາຢຸດ ບໍ່ໄດ້ຂາຍແຜງຜັກບໍ່ນີ້? ບໍ່ໄດ້ຂາຍ ຢຸດມື້ໜຶ່ງ ເຫັນແຕ່ໃນຄລິບທາງນ້ອງພາມີເນາະ ອາດຊິເຫັນຄັ້ງແລກເລີຍພີ່ນ້ອງເອີຍ. ເອີ ອັນນີ້ຄັ້ງແລກຄືກັນ ບໍ່ເຄີຍເຫັນເຂົາມາຈັກເທື່ອ. ສອງເທື່ອໄດ໋ ນ້ອງໄຂ່ມຸກເນາະ. ໄປວຽກເດ້ ບໍ່ຮູ້ ບໍ່ຮູ້ວ່າເຂົາມາ. ຂົ້າມາສອງເທື່ອນີ້ແລ້ວເນາະ. ແມ່ນ. ບາດນີ້ກະນີ້ແຫຼະ ເຂົ້າມາເລື່ອງຖາມເລື່ອງຟືນເລື່ອງໄຟນີ້ແຫຼະ ທີ່ໄດ້ເຂົ້າມາຖາມເຈົ້າໃນມື້ນັ້ນແຫຼະເນາະ. ໂດຍ. ໂອ້ ຖ້າວ່າໄດ້ເອົາເຂົ້າກະຊິບໍ່ໄກປານໃດເນາະ. ໄປໆ ນັ່ງກ່ອນກະໄດ້ ໄປ. ຝົນຊິຕົກເດ້ເນາະ. ກິນເຂົ້າ ບໍ່ ນ້ຳຝົນ ຝົນຊິຕົກບໍ່ ນ້ຳຝົນ? ປູໃຫ້ນອນບໍ່ນີ້? ໂອ້ ເອົາໄວ້ນຳນີ້ແຫຼະ. ເອີ ກິນຂົ້ວເຂົ້ານີ້ເດ້. ຂົ້ວເຂົ້າ ເອົາໄປໄດ້ຂົ້ວເຂົ້າ ຜັດເຂົ້າ. ໂອ້ ເຂົ້າຜັດ. ເອີ ເຂົ້າຜັດ ເດ້ ເດ້. ຂົ້ວເຂົ້າບໍ່ເຄີຍໄດ້ຍິນ ເນາະ. ຄືວ່າເຂົ້າຂົ້ວນັ້ນນະຕິ. ເອີ ຜັດ ຜັດເຂົ້າ ຄືວ່າເຂົ້າຂົ້ວທີ່ວ່າເປັນຂະໜົມກະຕອກກະໄດ້. ເອີ້ນບໍ່ຄືກັນ. ເອີ ຊິແກງໜໍ່ໄມ້ບໍ່ນັ້ນນະ? ຈັ່ງວ່ານີ້ແຫຼະ ຢາກແກງໜໍ່ໄມ້. ນັ່ງ ນັ່ງພີ້ກະໄດ້. ທັບກັນ ເອີ. ໄປຫາໜໍ່ໄມ້ຈັກແນວໃດ? ໜໍ່ໄມ້ ທາງໃດ? ແຖວນີ້ແຫຼະ ໜໍ່ໄມ້ລ້ຽງນ້ອງນີ້ ຫາລັກເອົາເລີຍ. ພຸ້ນແຫຼະ ແຖວທາງ ບໍ່ ແຖວທາງພຸ້ນ ອັນນັ້ນ ກໍຢູ່ນີ້ ຢູ່ນີ້ຄືເຫັນຢູ່ກໍນີ້ ເຈົ້າເພິ່ນບໍ່ມາກໍລອຍ. ຢູ່ສວນ ຢູ່ນຳຫັ້ນເດ້ເນາະ ເພິ່ນ ນັ້ນນະ ໝາກມ່ວງເພິ່ນຍັງໃຫ້ເຂົາໄປເອົາ. ຢູ່ໃສ? ກໍຢູ່ຂ້າງອັນນັ້ນເດ້. ຢູ່ໜ້າເຕົາຖ່ານນັ້ນເດ້ ມັນ ເອີ ແມ່ນ ປີນີ້ມັນຫຼາຍ. ເອີ. ໄປກໍໄປກິນແຕ່ນັ້ນແຫຼະ ຊຸມຂ້ອຍກໍໄປກິນແຕ່ນັ້ນເນາະ. ເພິ່ນວ່າອັນນັ້ນໃຜຢາກ ນີ້ຄືກັນນະ ເຮົາສັບເອົາໜໍ່ຕົວດຸມໆນະ ສັບແລ້ວກໍຖົມໄວ້. ໄດ້ແລ້ວມີຫົວມີຫາງເນາະ. ເນາະ ໝົກເນາະ. ຢ່າໄປ ຢ່າໄປຟັງ ຮຽນຕາມຫຼາຍ ແມ່ບຸນເວົ້າໄດ້ເດີ. ຢ່າເຮັດຕາມເດີ ຫຍອກ ເອີ ແຕ່ວ່າຊຸມເຈົ້າຫົວຊື່. ແຖວທາງພຸ້ນນັ້ນ ບ່ອນນັ້ນເພິ່ນບໍ່ໄດ້ເຮັດຮົ້ວ ເພິ່ນບໍ່ໄດ້ຫ້າມໜໍ່ໄມ້ຫັ້ນນະ ກໍໄດ້. ແຊບເດ້ເນາະ ອັນນະ ເຮົາໃສ່ ຍອດ ໃສ່ຜັກໃສ່ຫຍ້າເນາະ ຈະວ່າເກັບໄປ ຈະວ່າເກັບຢູ່ ໂອ້ຍ ຈະໄປບໍ່ ວ່າໄປຫາໜໍ່ໄມ້ບໍ່. ກິນເລື້ອຍລາຍ ລົດກະເພາະຂຶ້ນນີ້ ໂຈະກ່ອນໜໍ່ໄມ້ຊ່ວງ. ແມ່ນເດ້. ເນາະ ໂຈະ ພັກຜ່ອນກ່ອນ. ສົມມຸດເຮົາໄປຂາຍນີ້ ເຮົາພັກນັ່ງຕູ້ຊິໄປຂາຍນຳບໍ່ໄດ້ບໍ່ນາງ? ກໍໄດ້ຂາຍ. ກັນເອົາມັດໃສ່ກັນຫັ້ນແຫຼະ. ມັດໃສ່ນຳກັນ. ໂດຍ. ຂໍໂທດເດີ ໜ້າໄມ້ເອື້ອຍນີ້. ມີຜັກຫຍັງແດ່ຂາຍ ແບບປະເພດຜັກຢູ່ໃນຫັ້ນນະ? ເປັນຜັກກາດ ຜັກກະຫຼ່ຳ ແລ້ວກະພວກໝາກເຜັດ ໝາກເຂືອ ນາວ ຂີງຫັ້ນນະ. ເພາະວ່ານ້ອງມີຜັກຂອງນ້ອງກໍເອົາລົງໄປປຸງນຳ. ຜັກ ພວກຜັກອັນນີ້ແຫຼະ ຜັກນາງຕູ້ ຜັກອັນນີ້ແຫຼະ ຜັກໂຫລະພາເນາະ. ໂດຍ. ໂອ້ ຫົວສີໄຄ. ແມ່ນ ຫົວສີໄຄນີ້ຍັງບໍ່ແຕກຫຼາຍເນາະ. ໂດຍ. ເອີ ເພາະວ່າກໍເພິ່ນປູກເນາະ. ມື້ນັ້ນຫົວສີໄຄນ້ອງແຕວໃຫ້ເຕັມຄັນລົດ. ແມ່ນ ເພິ່ນປູກໃສ່ກະສອບແລ້ວນະ. ປູກໃສ່ກະສອບຖ່ານເດ້ ເພິ່ນ ຕັດ ກະສອບຖ່ານນະ ຕັດເຄິ່ງແລ້ວກໍເພິ່ນກໍ ເວລາມັນໃຫຍ່ແລ້ວ ເພິ່ນວ່າມັນບໍ່ຕ້ອງຂຸດເດ້ ເອົາອອກຈາກກະສອບເລີຍ. ດຶງອອກ ດຶງອອກແລ້ວງ່າຍ ງ່າຍ. ກະສອບຖ່ານນະ ຕັດເຄິ່ງອັນນັ້ນເນາະ ແລ້ວກໍເອົາຂີ້ດິນໃສ່ ແລ້ວປູກໃສ່. ແມ່ນ ງ່າຍ ເຮົາຍ້າຍທີ່ຍ້າຍຫຍັງ ເຮົາຍ້າຍໄປເຄື່ອນທີ່ໄປປູກໃສ່ກໍໄດ້ຕອນນັ້ນນະ. ໂດຍ. ມື້ນັ້ນນ້ອງແຕວເພິ່ນໃຫ້ ເຈັດກະສອບ ເຈັດກະສອບ ພໍດີເຕັມກະບະລົດ. ປາດ ໄປຢາຍປູກຢູ່ສວນ ຊິໄດ້ຂາຍເປັນແມ່ຄ້າຂາຍຜັກນະຂ້ອຍອະ ຂາຍຜັກບົວຊິຂາຍ. ແມ່ນແຫຼະ. ກໍບໍ່ໄດ້ຫຼາຍເນາະ ມັດໜຶ່ງເທົ່າໃດ 3000 ບໍ່? ເອີ 3000 2000. ນີ້ສາວນ້ອຍນີ້ໄປຂາຍຜັກຄືຊິໄດ້ຂາຍດີ. ໄປນຳຢູ່ເປັນບາງເທື່ອ. ເອີ ຊິແບບຍ່າງເລີຍເນາະ. ໂດຍ ຍ່າງ. ເຕັມທີ່ຍ່າງກັບລຸກແຕ່ເຊົ້າຫັ້ນແຫຼະ. ລຸກຈັກໂມງຕອນເຊົ້າ? ຖ້າອັນນັ້ນກະເພື່ອຍ່າງນະ ນ້ອງລຸກ 4 ໂມງ 4 ໂມງເຊົ້າ. ໂອ້ 4 ໂມງເຊົ້າ. ໂດຍ. ໄດ້ຍ່າງຈາກໃສ? ຍ່າງຈາກນີ້ອອກໄປໜ້າທາງໃຫຍ່. ເພື່ອຊ່ວຍໜ້າຊ່ວຍຕາ. ທາງແວ່ບ້ານທາດພຸ້ນບໍ່? ເອີ ທາງພຸ້ນ. ທາງແວ່ບ້ານທາດ. ປາດ ໂທ້ ເພາະວ່າລົດຜູ້ໂດຍສານເພິ່ນບໍ່ໄດ້ເຂົ້າມາແຖວໝູ່ນີ້ເນາະ. ລົດໂດຍສານເຂົາບໍ່ທ່ຽວເດ້ແຖວ. ແມ່ນ ມັນຈັກກິໂລນີ້? ຕື່ນ 4 ໂມງ 2 ຍ່າງຮອດພຸ້ນຈັກໂມງບາດນີ້? ລາວໆ 5 ໂມງເຄິ່ງ. ປະມານ 5 ໂມງເຄິ່ງ. ໂດຍ. ປາດໂທ້ ຈັ່ງພໍໄດ້ຈັ່ງຫຸ່ນດີ. ອັນນັ້ນກໍຍັງວ່າອ້ວນຢູ່. ເອື້ອຍຊິລອງເບິ່ງ ມື້ວານນີ້ໄປນຳອັນນາຍບ້ານ ຍ່າງລົງໜ້ອຍດຽວ ຍ່າງລົງຫານາຍບ້ານ ອັນນ່າ ພານ້ອງແຕວໄປຫານາຍບ້ານມື້ວານນີ້ ຍ່າງຂຶ້ນມາຫອບເລີຍ ເອີ ມື້ວານນີ້ ແລ້ວກໍຊິຍ່າງຈາກນີ້ໄປພຸ້ນ ປ້າ ຫຼາຍຫຼັກເຕີບ ຊຸມື້ເນາະ. ຈາກພີ້ ໝູ່ບ້ານໜອງທົງພີ້ ແລ້ວກໍຍ່າງອອກປາກທາງອັນບ້ານທາດ. ໂອ້ ມັນເກືອບ 3 ຫຼັກພຸ້ນ ຈັ່ງມັນ ຮອດບໍ່ 3 ຫຼັກເດີ? 2 ຫຼັກ 2 ຫຼັກປາຍເນາະ. ບໍ່ຮອດ 3 ກໍ 2 ປາຍນີ້ແຫຼະ. ທາງນີ້ກໍບໍ່ມີທາງອອກເນາະ. ບໍ່ມີທາງອອກ. ແທ້ຈິງບໍ່ໄດ້ໄກເດ້ໝ່ອງນີ້ນະ ມາດຽວມານີ້ເຫັນເບິດ ແຕ່ວ່າມັນບໍ່ມີທາງ ມີແຕ່ອອກທາງດຽວ ສວນຕັນເບິດເດ້. ນີ້ກໍລັດໄປໃສ່ວັດຫັ້ນເດ້ ມັນມີທາງລັດເຂົ້າວັດໂລດ. ເອີ ວ່າຍ່າງນີ້ລັດໄດ້ເນາະ ລັດ ແຕ່ວ່າເຮົາຂີ່ລົດໃຫຍ່ນີ້ມັນລັດຍາກ. ລັດວັດປ່າພີ້ບໍ່? ວັດປ່ານີ້ບໍ່? ວັດປ່ານີ້. ອໍ ວັດປ່າທີ່ເຮົາເຂົ້າໄປ ຍ່າງຄົນດຽວນຳປ່າບໍ່ຢ້ານບໍ່ຊັ້ນ? ຢ້ານຢູ່ເດ້ ຫາກໍແບບຝືນ ຍ່າງໄປໃຫ້ມັນບິດ ແລ້ວກໍຈັກໜ້ອຍກໍແຈ້ງຫັ້ນນະ. ປະໂທ ມັນບັດປ່າທຶບເດ້ແຖວນັ້ນເນາະ. ແມ່ນ ປ່າທຶບເດ້ ອັນວ່າ ກໍຖ້າລົດເຮົາເຄີຍຜ່ານແລ້ວກໍຍັງຢ້ານ. ວັດທາງທີ່ໄດ້ເຂົ້າທາງບ້ານແມ່ນ້ອງດອນພີ້ບໍ່? ແມ່ນ ຊອດອອກພຸ້ນເນາະ. ວັດປ່າ. ໂດຍ. ເພາະວ່າເສັ້ນນີ້ເຮົາກໍທ່ຽວຫຼາຍປີເນາະ. ແມ່ນ. ໄປຮູ້ວ່າລັດທາງໃດໄດ້. ຄວາມຝັນໄປຫາເຮັດວຽກນີ້ໄດ້ ຢາກໄດ້ຫຍັງໃຫ້? ຢາກໄດ້ລົດນີ້ຄ່ະ ມັນບໍ່ພໍໄດ້ຫັ້ນນະ. ກໍຢາກໄດ້ໄຟຫັ້ນແຫຼະ ເວົ້າກັນຫັ້ນ. ຢາກໄດ້ລົດຈັກ ແລ້ວກະຢາກເຂົ້າໄຟແດ່ຫັ້ນນະ. ອໍ ຄັນເຮືອນນີ້ກະສ່ຳນີ້ກະພໍຢູ່ແລ້ວ ບໍ່ໄດ້ຮ້ອງຕູບແລ້ວ ຮ້ອງເຮືອນແລ້ວ. ໂດຍ ຄ່ອຍຕໍ່ເຕີມເອົາເທື່ອລະໜ້ອຍເອົາ. ເພາະວ່າຄວາມຝັນນີ້ຄືຢາກໄດ້ລົດ ພໍໄປໂນ່ນໄປນີ້ສຳບາຍເນາະ. ໄປວຽກເນາະ. ພໍໄດ້ທ່ຽວໄປວຽກຫັ້ນແຫຼະ. ຄືເວົ້າກຽດອາຍເນາະ ຄືແມ່ລາວບາງທີແບບ ຫຼືວ່າລູກຫຼານເຈັບໄຂ້ໄປກາງຄ່ຳກາງຄືນ. ແມ່ນ. ຊິໄປຫາເອີ້ນຄົນເຮືອນໃກ້ເພິ່ນກໍນອນ ແລ້ວໄປຊິເກງໃຈເພິ່ນໄດ້ບາດນີ້ ໄປຊື້ຢາກະຈະໄດ້ສອງຢ່າງນີ້ເນາະນ້ອງເນາະ. ໂດຍ. ຈັກໜ້ອຍກໍມີລົດຈັກອັນນ່າຄັນໜຶ່ງໄວ້ສຳບາຍຢູ່ດອກ. ແມ່ນ. ເຮົາໄປວຽກໄປງານ ການເດີນທາງເຮົາກະຊິສະດວກສຳບາຍ ມັນກໍບໍ່ຕ້ອງຝືນຕື່ນແຕ່ເຊົ້າເນາະ 4 ໂມງ. ອໍ ຍັງບໍ່ແຈ້ງຊ່ຳໃດ 4 ໂມງຍັງມືດ. ແມ່ນນັ້ນແຫຼະ. ແລ້ວເລີກງານນີ້ ອັນນ່າ ເຂົ້າງານຈັກໂມງ ແລ້ວເລີກຈັກໂມງ? ເຂົ້າ 7 ໂມງ. ເລີກເດ້? ເລີກນີ້ປົກກະຕິບ່າຍໂມງ ຫຼື 2 ໂມງ ຖ້າວ່າມີຕະຫຼາດແລງຕໍ່ກະມາຕໍ່ຕະຫຼາດແລງຫຼັກ 8 ນີ້ເດ້. ແຕ່ເພິ່ນມາໃຫ້ຈ່າຍລາຄາ ສົມມຸດວ່າມີຕະຫຼາດແລງຊີ້ ເພິ່ນເພີ່ມຂຶ້ນບໍ່ ຫຼືວ່າລາຄາເກົ່າ? ລາຄາເກົ່າ. ບາງເທື່ອເພິ່ນແບບເຄື່ອງເພິ່ນຫຼາຍແດ່ ເພິ່ນກໍເພີ່ມໃຫ້ແດ່ຫັ້ນນະ. ຈາກ 80 ກໍ 90 ຫຼື 100,000 ເພາະວ່າປົກກະຕິ ເພິ່ນຈ່າຍເປັນມື້ບໍ່? ເປັນມື້. ຫຼືວ່າເອົາເປັນລາຍເດືອນ? ເປັນມື້ ເພາະວ່ານ້ອງຕ້ອງມີແນວຊື້ຫັ້ນນະ. ອໍ ຊື້ແນວຢູ່ແນວກິນ. ຄັນເອົາເປັນລາຍເດືອນ ມັນກໍບໍ່ມີກິນແລ້ວເນາະ. ແຮງບໍ່ມີອັນນັ້ນເນາະ. ຕະກີ້ຫັ້ນນ້ອງຢາກໄດ້ໄຟ ແລ້ວນ້ອງຊິຢືມເງິນນຳເຈ້. ໂດຍ. ແລ້ວຊິໃຫ້ເພິ່ນຫັກມື້ເທົ່າໃດເກາະ? ມື້ 50. ມື້ 50. ຄ່າແຮງເທົ່າໃດ? 80. ໃນເດືອນເທົ່າໃດບາດນີ້? 30. ຄ່າລົດເດ້? 20 ພັນ. ໄປກັບ 20 ພັນ. ເຫຼືອ 10 ພັນ. ເຫຼືອ 10 ພັນ. ເຫຼືອ 10 ພັນ ນ້ອງຊິຊື້ຫຍັງບາດນີ້ມາສູ່ນ້ອງກິນບາດນີ້? ຈັ່ງວ່າແຫຼະ ຫານ້ອງຂໍນຳເພິ່ນໃຫ້ຫັກມື້ 30. ຖ້າວ່າໄດ້ຢືມນຳເພິ່ນນຳບໍ່? ໂດຍ ເພາະວ່າອັນນີ້ກໍເວົ້ານຳເພິ່ນແລ້ວ ເພິ່ນກໍທັງຜົວທັງເມຍມາເວົ້ານຳຫັ້ນນະ ເພິ່ນກໍວ່າໄດ້ ຖ້າວ່າໂຕປຶກສານຳຄອບຄົວແລ້ວໂຕກໍມາເອົາ. ເພິ່ນກໍໃຈດີເນາະ. ເອົາບໍ່ນຳເອື້ອຍ? ຊິໃຫ້ຢືມ. ເອົາບໍ່ນຳເອື້ອຍ ຊິໃຫ້ຢືມ. ເອົາໃຫ້ດີເດີນະ ຊິໃຫ້ເຈົ້າກໍໃຫ້ອັນນີ້. ຢ້ານອອກດອກ. ເທົ່າໃດ ເທົ່າໃດ ໄຟເຂົານະ? ມີບໍ່ວະ? ນີ້ເອື້ອຍຊິໃຫ້ ເອົາບໍ່ນຳເອື້ອຍ? ດອກເບ້ຍ ບໍ່ ດອກເບ້ຍນະ ຫາເງິນໄດ້ຈັ່ງໃຊ້ນີ້. ແມ່ນ ບັດມີຈັ່ງມາໃຊ້. ແມ່ນ ນີ້ແຫຼະນີ້. ບໍ່ ຕົວນີ້ເບິ່ງບໍ່ ແມ່ນບໍ່? ຄືນ້ອຍແທ້ ພໍຢູ່ໝື່ນໜຶ່ງ. ເອີ ຕົວນີ້ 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 ຕົວນີ້ນີ້ ນີ້ ພໍໄດ້ຕົວນີ້. ໝື່ນໜຶ່ງເນາະ. ໃຫ້ຢືມແທ້ ໃຫ້ຢືມ. ເອີ ໃຫ້ຢືມ ມີເງິນ ມີຈັ່ງເອົາມາໃຫ້. ມີຈັ່ງມາໃຫ້ ບໍ່ອອກດອກຫຼອກ. ໂອ້ ປີໃດເນາະ. ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເນາະ. ແມ່ນ. ນີ້ໝື່ນໜຶ່ງບໍ່ ໄຟ ເອົາໄຟເຂົານະ. ໂດຍ ໝື່ນໜຶ່ງ. ອໍ ເອົາບໍ່ໄຂ່ມຸກ ຢືມບໍ່? ຢືມ ຢືມ. ນ້ຳຝົນເດ້? ຢືມ ຢືມ. ຖາມທາງຍ່າເດີບາດນີ້. ເອີ ສຸດແລ້ວແຕ່ຊຸມເຈົ້າ ແລ້ວຊຸມເຈົ້າຫາໃຫ້ໄດ້ກໍຢືມ. ຂາຍຜັກຂາຍຫຍ້ານີ້ແຫຼະນີ້ ເນາະ ບາງທີແບບບໍ່ໄດ້ກໍບໍ່ໄດ້ ຂ້ອຍມາເຈົ້າກໍເອົາຜັກໃຫ້ຂ້ອຍ ແລ້ວກໍໄລ່ລົບອອກບາດນີ້. ຊັ້ນກໍ ໄອ້ນ້ອງໄຂ່ມຸກນີ້ແຫຼະ ເມືອຢູ່ນຳນ້ອງນ້ຳພິງ ແລ້ວເອົາເມືອເອົານ້ອງພິງ. ເອົາເມືອບໍ່? ເອີ ໂອ້ ມານີ້ກໍມັກແລ້ວເດ້. ເອີ ເອື້ອຍນີ້ບໍ່ໄດ້ໄປໃສໄດ້ ເກາະຢູ່ນີ້ໄດ້ນີ້. ເອົາຊັ້ນ ເອົາໄຟເຂົ້າຫັ້ນຍັງບໍ່ມີເນາະນ້ອງເນາະ. ໂດຍ. ຍັງບໍ່ມີ ທາງຜູ້ໃຫຍ່ເພິ່ນ ທາງນ້ອງພາມີເພິ່ນກໍຍັງບໍ່ໄດ້ມາແຈ້ງວ່າມີບໍ່? ຍັງບໍ່ມີ. ຍັງບໍ່ມີ. ນັ້ນກໍຊິແຈ້ງບອກທາງນ້ອງພາມີຢູ່ໃນຄລິບນີ້ເລີຍເນາະ. ໂດຍ. ຄ່ະ ທາງເອື້ອຍເນາະ ທີ່ໄດ້ມາແຈ້ງບອກທາງແມ່ມື້ນັ້ນວ່າມີທາງເອື້ອຍເພິ່ນຢູ່ທາງຕ່າງປະເທດ ເພິ່ນວ່າຊິຊ່ອຍເອົາໄຟເຂົ້າໃຫ້ຊຸມເຈົ້າ. ໂອ້ ໂດຍ. ນີ້ແຫຼະ ເງິນຈຳນວນນີ້ແຫຼະ ໄດ້ມາໃຫ້ຢືມ. ໂດຍ ບັດນີ້ຫັ້ນ ຢາກໃຫ້ເຈົ້າຫັ້ນໂທຄຸຍກັບເພິ່ນວ່າເພິ່ນສະດວກມາໃສ່ມື້ໃດ ແລ້ວເອື້ອຍຊິເຂົ້າມາ. ເພິ່ນເຂົ້າມາມື້ໃດແລ້ວຈັ່ງມານັ້ນເນາະ. ໂດຍ. ເຈົ້າໂທຖາມເບິ່ງກ່ອນ. ໂທຖາມເບິ່ງກ່ອນວ່າເພິ່ນສະດວກມາມື້ນີ້ບໍ່ ຖ້າເພິ່ນສະດວກມາມື້ນີ້ ເອື້ອຍກໍຊິຖາມ. ແມ່ນ ມັນບໍ່ໄດ້ເດ້ ມັນຕ້ອງໄດ້ ເຮົາໄດ້ຖອກເງິນຜູ້ໃດ ພວກອັນເພິ່ນເຂົ້າຜ່ານມາ. ແມ່ນ ເຮົາຕ້ອງໄດ້ຖອກເຄິ່ງໜຶ່ງ. ຖອກເຄິ່ງໜຶ່ງ ແຕ່ວ່າ ເວລາເດີນໄຟຫຍັງຮຽບຮ້ອຍແລ້ວ ເຮົາຈັ່ງຖອກເບິດບາດນີ້. ແມ່ນແຫຼະ ແມ່ນແຫຼະ. ຢູ່ໃສກໍຄືກັນ. ໂດຍ ເນາະ ຊິຮັດຫົວໄວ້ກ່ອນເດີບາດນີ້ ໃຫ້ນ້ອງນາງ ໃຫ້ນ້ອງນາງໂທຫາຜູ້ເພິ່ນຊິເອົາໄຟເຂົ້າໃຫ້. ແມ່ນ ສະດວກມາບໍ່ມື້ນີ້ເນາະ. ເອົາເກັບໄວ້ກ່ອນເດີ ຢ້ານເຫ່ຍ ບໍ່ມີເງິນໃຊ້ໄຟ ເນາະ ບໍ່ມີອັນນັ້ນເດ້ເນາະ. ເພິ່ນເຂົ້າການ ເຈົ້າເພິ່ນເຮັດວຽກບໍ່? ເພິ່ນຄືວ່າເພິ່ນບໍ່ໄດ້ເຮັດນະມື້ນີ້. ກໍຖ້າເພິ່ນວ່າງກໍໃຫ້ເພິ່ນເຂົ້າມາ. ຮັລໂຫຼ ໂດຍອ້າຍ ສະບາຍດີ. ໂດຍ. ອັນເພິ່ນຢາກເວົ້າເລື່ອງອັນເຂົ້າຟືນເຂົ້າໄຟນະ ອ້າຍສະດວກຄຸຍບໍ່? ສະດວກຢູ່. ໂດຍ ໂດຍ ເວົ້ານຳເພິ່ນເລີຍເດີ. ໂດຍ. ເຈົ້າ ສະບາຍດີ. ໂດຍ ເຈົ້າ ສະບາຍດີ. ໂດຍ ມື້ນີ້ສະດວກຢູ່ບໍ່ເຈົ້າ? ສະດວກຢູ່ ສະດວກຄຸຍຢູ່ ສະດວກ. ບໍ່ ເພິ່ນຢູ່ໄກບໍ່ນະ? ເພາະວ່າພໍດີເຮົາຊິໄດ້ນັດໃຫ້ເຈົ້າມາເຮືອນນ້ອງນາງ ວ່າຊິຄຸຍເລື່ອງຟືນເລື່ອງໄຟໃນຕອນນີ້ແຫຼະນະ ເຈົ້າສະດວກມາໄດ້ບໍ່? ໂອ້ ຕອນນີ້ຂ້ອຍສະດວກໄປບໍ່ໄດ້ ເພາະວ່າຂ້ອຍເຈັບຂາ. ໂອ້. ຈັກມື້ໃດເຈົ້າ? ຖາມລາຄາລະເບິ່ງ. ຮະ? ມື້ໃດສະດວກ? ສະດວກ. ແມ່ນ ສະດວກມານີ້ໄດ້ ຈະມາໃຫ້ເຈົ້າໄຟເຂົ້າໃຫ້ນ້ອງນາງນີ້ ເທົ່າໃດໄຟເຂົ້າໃຫ້ນ້ອງນາງນີ້? ນ້ອງນາງບໍ່? ເຂົ້າລາວ 10,000. 10,000 ຄືມີຫຼອດໄຟຈັກດອກອ້າຍ? ຮະ? ມີຫຼອດໄຟຈັກດອກ? ມີຫຼອດໄຟ ວ່າສອງ ໃນຊຸດມັນນະ. ຢູ່ນຳຊຸດ ສາມດອກເນາະ. ແມ່ນ ໂດຍ ໂດຍ ໂດຍ. ແຕ່ກໍລວມເບິດນັ້ນທຸກຢ່າງເລີຍບໍ່? ລວມທັງດອກທັງເຕີຫຍັງເລີຍ 10,000. ໂດຍ ໂດຍ ແລ້ວເລີຍ. ໂອ້ ພ້ອມໃສ່ໄຟເລີຍເນາະ. ໂດຍ ໂດຍ ໂດຍ. ອໍ. ແລ້ວບັດນີ້ເພິ່ນຊິເລີ່ມມາເຮັດມື້ໃດ? ຊິເລີ່ມມາມື້ໃດ? ເພາະວ່າຖ້າຈະໄດ້ອັນນະ ເຮົາຢາກຄຸຍກັນ ຖ້າຈະມາໄດ້ນະ ແຕ່ວ່າມາບໍ່ໄດ້ມື້ນີ້ເນາະ. ໂດຍ ໂດຍ ຂ້ອຍມາບໍ່ໄດ້ ເພາະວ່າຂ້ອຍຍັງເຈັບຂາຢູ່ນະ. ໂອ້. ຊິຖອກເພິ່ນເທົ່າໃດ ຈະມາເອົາເງິນນຳນ້ອງນາງບອກເພິ່ນ. ໂດຍ ອັນວ່າຖ້າເຮົາຕົກລົງຊິເອົາແຫຼະ ຊິໃຫ້ຖອກກ່ອນເທົ່າໃດເຈົ້າ? ແລ້ວໄຟເຂົ້າໄດ້ແລ້ວ ເຮົາຈັ່ງອັນນ່າຈ່າຍອີກເທື່ອໜຶ່ງຫັ້ນນະ. ໂດຍ ເພາະວ່າຖອກກ່ອນ ຖອກກ່ອນ 4 ລ້ານ. ເພາະວ່າເປັນເງິນບາດເຈົ້າ ໄລ່ເປັນເງິນບາດເລີຍ. ໂອ້ ເງິນບາດ ໂອ້ ຖອກກ່ອນ 5,000 ຖອກໄດ້ລະເຄິ່ງ. ໂອ້ ໂດຍ ຖ້າເຮົາຕົກລົງເອົານີ້ ດົນບໍ່ຊິໄດ້ໃຊ້ໄຟໄດ້ ປະມານຈັກເດືອນ? ປະມານເດືອນໜຶ່ງ. ປະມານເດືອນໜຶ່ງຈັ່ງ ເພາະວ່າເພື່ອຕ້ອງເຕີອອກມາເນາະ. ແລ້ວແຕ່ວ່າເພິ່ນຊິມາດຳເນີນການມື້ໃດນະ. ເອົາແບບນີ້ ຖ້າວ່າເຈົ້າວ່າງມື້ໃດໄດ້ ໃຫ້ເຈົ້າໂທອັນນ່າ ເຮົາຊິເອົາເບີຝາກໄວ້ນຳນ້ອງນາງແຫຼະ ໂທໃຫ້ນ້ອງນາງອັນໂທບອກແຫຼະ ວ່າຊິມາດຳເນີນການນະ ເຮົາຊິເຂົ້າມາອີກເທື່ອໜຶ່ງ. ມື້ໃດເຈົ້າຊິມາເຂົ້າຫັ້ນນະ. ໂດຍ ມື້ໃດຊິມາເຂົ້າເດີນສາຍໄວ້ຖ້ານະ. ໂດຍ ໂດຍ. ໂດຍ ຈະໂທຫາທາງນ້ອງນາງອີກເທື່ອໜຶ່ງເດີ. ໂດຍ ໂດຍ. ໂດຍ ຂອບໃຈຫຼາຍໆເຈົ້າ. ຂອບໃຈ ຂອບໃຈຫຼາຍ. ໄດ້ຄຸຍຜູ້ເພິ່ນຊິອັນເອົາໄຟເຂົ້າເນາະ ໃຫ້ແລ້ວເນາະ ເພິ່ນບອກວ່າຖ້າເພິ່ນຊິມາດຳເນີນການນັ້ນ ເພິ່ນຊິເອົາກ່ອນເຄິ່ງໜຶ່ງ ມາເດີນສາຍໃຫ້ ເອົາເຄິ່ງໜຶ່ງກ່ອນ ຖ້າໄຟເຂົ້າໃຊ້ຮຽບຮ້ອຍແລ້ວ ຈັ່ງເອົາເພີ່ມອີກ 5,000 ເປັນ 10,000. ແມ່ນ ຄືປະມານເດືອນໜຶ່ງ ເພາະວ່າຢູ່ໃສກໍຄືກັນ ລໍຖ້າ ຊິຍາກເຕີ. ເພື່ອເພິ່ນແລ່ນນັ້ນແລ່ນ ແມ່ນ ແລ່ນນີ້ເນາະ. ໂດຍ ຢູ່ຕອນເຮົາເຂົ້າແຖວບ້ານບຸນຊິມກໍຄືກັນ ເນາະ ຄັນ ບາງທີເພິ່ນໄດ້ຂອງເຕີມາໄວກໍຊິບໍ່ຮອດເດືອນນະ. ແມ່ນ ເທື່ອເພິ່ນກໍເລັ່ງໃຫ້ ຂໍໃຫ້ເພິ່ນເລັ່ງໃຫ້ 2-3 ອາທິດ ຕັ້ງເທື່ອກໍ ໃຫ້ນ້ອງນາງແລະເລັ່ງໃຫ້ເລີຍເດີເນາະ. ຊັ້ນຄືໄດ້ໂທຄຸຍເພິ່ນໄດ້ເປັນທີ່ຮຽບຮ້ອຍແລ້ວເນາະ. ເງິນກະທີ່ເອົາມາໃຫ້ເບິ່ງມື້ກີ້ນີ້ 10,000 ບາດ ກະຊິເກັບໄວ້ນຳເຮົາກ່ອນເນາະ. ໂດຍ. ແຕ່ມື້ໃດເພິ່ນຊິເຂົ້າມາແຫຼະ ເຮົາຈັ່ງຊິເຂົ້າມາຈ່າຍນຳໃຫ້ອີກເທື່ອໜຶ່ງ. ໂດຍ. ໂດຍ ເງິນຈຳນວນ 10,000 ບາດນີ້ມີຢູ່ສາມທ່ານ ເພິ່ນເປັນສາມເອື້ອຍນ້ອງເນາະ. ແມ່ນ. ໂດຍ ກະໜຶ່ງຄືເອື້ອຍຈູດີ້ ສອງ 200 ທັງປ້າໄລເນາະ. ໂດຍ. ປ້າໄລ ແລ້ວກໍປ້າຍຸ່ນ ປ້າຍຸ່ນ ປ້າຍຸ່ນ. ໂດຍ. ສາມເອື້ອຍນ້ອງ ປ້າຍຸ່ນກັບປ້າໄລນີ້ຄົນລະ 50 ຫຼອນ ແລະ ເອື້ອຍຈູດີ້ນີ້ 200 ຫຼອນ 200 ຫຼອນ ເປັນຄົນດຽວ 300 ຫຼອນເນາະ ແລ້ວກໍນີ້ແຫຼະ ໄດ້ມານີ້ແຫຼະ. ໂດຍ ກະມີແຕ່ໃຫ້ທາງນ້ອງນາງ ແລະ ຄອບຄົວ ຂອບຄຸນຂອບຄຸນທາງເອື້ອຍຈູດີ້ ແລ້ວກະປ້າໄລ ປ້າຍຸ່ນ ເດີນ້ອງເດີ ເພິ່ນຈະເອົາໄຟໃຫ້ເຂົ້າໃຫ້ນ້ອງນີ້ແຫຼະ. ໂດຍ ຈັ່ງໃດກໍຂອບໃຈທາງເອື້ອຍຈູດີ້ ແລ້ວກະແມ່ໄລ ແລ້ວກະແມ່ຍຸ່ນ ໂດຍ ໂດຍ ໃຫ້ເພິ່ນສຸຂະພາບແຂງແຮງເດີ ຮ່າງກາຍເຂັ້ມແຂງ ອາຍຸໝັ້ນຂວັນຍືນທຸກທ່ານ ໂດຍ ປາດຖະໜາສິ່ງໃດກໍຂໍໃຫ້ເພິ່ນໄດ້ສິ່ງນັ້ນ ລ່ຳລວຍ ລ່ຳລວຍ ໄປທາງໃດກໍຂໍໃຫ້ຕະຫຼອດປອດໄພເດີ. ໂດຍ ສາ ສາທຸເນາະ. ໃຫ້ໄຂ່ມຸກກ່ອນ ນ້ອງໄຂ່ມຸກ. ກະຂອບຄຸນ ຂອບຄຸນແມ່ຈູດີ້ ແລ້ວກະແມ່ໄລ ແລ້ວກະ ແມ່ຍຸ່ນ ແມ່ຍຸ່ນ ໃຫ້ເພິ່ນຢູ່ດີມີແຮງ ຮ່າງກາຍເຂັ້ມແຂງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດກໍຂໍໃຫ້ເພິ່ນໄດ້ສິ່ງນັ້ນເດີ ລ່ຳລວຍ ລ່ຳລວຍເດີແມ່ເອີຍ. ສາທຸເນາະ. ໂດຍ ນ້ຳອົດໃຈລໍ ເພິ່ນຍັງເຈັບຂາວ່າເນາະ ເນາະ ເຈັບຂາມາບໍ່ໄດ້ ວ່າມື້ນີ້ມາບໍ່ໄດ້ ເພິ່ນວ່າ ແມ່ນ ມື້ໃດເພິ່ນສະດວກ ແລ້ວເພິ່ນຊິເຂົ້າມາ ແລ້ວໃຫ້ນ້ອງນາງໂທຫາເອື້ອຍ ໂດຍ ແລ້ວເອື້ອຍຊິເຂົ້າມາ. ໂດຍ. ອັນ ເອົາກ່ອນ ຄືບໍ່ຖອກເພິ່ນກ່ອນຈັກ 5000 ບໍ່ເອົາເງິນໄວ້ໃຫ້ນ້ອງນາງກ່ອນ? ກະອັນນີ້ຫັ້ນ ໃຫ້ເພິ່ນມາ ແລ້ວເຮົາຊິມາຖອກ ເຮົາຊິໂທໃຫ້ນ້ອງນາງໂທບອກ ເຮົາຊິແລ່ນມາໃຫ້ດອກ ເຮົາຊິແລ່ນມາດອກ ເຮົາໄດ້ມາເສັ້ນນີ້ຕະຫຼອດຢູ່. ແມ່ນ. ບໍ່ຍາກແມ່ເອີຍ ບໍ່ຕ້ອງຢ້ານວ່າບໍ່ໄດ້ອັນ ແມ່ນ ເຮົາ ຢ້ານວ່າເພິ່ນບໍ່ເຫັນເງິນ ເພິ່ນວ່າ ບໍ່ຢ້ານກໍໄດ້ ໂດຍ ໃຫ້ລາວໂທຫາເຮົາແລ້ວກໍໄດ້. ແຕ່ວ່າອ້າຍອັນບ້ານບຸນສິບນີ້ ງ່າຍຫັ້ນນະ ເປັນສາຍດຽວກັບອ້າຍໂຊນີ້ເນາະ. ແມ່ນ. ອັນນັ້ນຫັ້ນບໍ່ຕ້ອງຫ່ວງຫັ້ນນະ ກໍວ່າລາວເຂົາຮູ້ຈັກ ເປັນບັນທາດຄືກັນນີ້ແຫຼະ ລຳຜູ້ມາເກັບໄຄນີ້ແຫຼະ. ບໍ່ແມ່ນຄົນດຽວກັນບໍ່ ອ້າຍອັນລາວຢູ່ ຫັ້ນຟັງສຽງ ຢາກຄຸ້ນໆວ່າອ້າຍຜູ້ອັນເຄີຍເດີນໄຟຢູ່ ແຖວນີ້ ຫັ້ນ ຊົງຊິແມ່ນ ເພາະວ່າເຮົາບໍ່ເຫັນໜ້າເພິ່ນ ຖ້າເຫັນໜ້ານີ້ກໍຊິ ເຈົ້າກໍຮູ້ຢູ່ບໍ່ຈັກເນາະ. ໂດຍ ບອກເພິ່ນວ່າສາວບຸນບ້ານນາກໍໄດ້ເນາະ. ແມ່ນ. ຫຼືວ່າບໍ່ຕ້ອງນັ້ນ ກ່ອນເພິ່ນຊິເດີນຫັ້ນ ໃຫ້ເພິ່ນມາ ຖ້າເພິ່ນມານີ້ກໍໂທເອື້ອຍ ໂທບອກວ່າເພິ່ນມາແລ້ວວ່າຊີ້ ເພິ່ນມາແລ້ວ ເພິ່ນຊິມາມື້ອື່ນ ໃຫ້ເພິ່ນນັດມື້ນີ້ເນາະ. ແມ່ນ ໂທບອກເພິ່ນ ບອກວ່າມື້ອື່ນເພິ່ນຊິເຂົ້າມາ ເອື້ອຍກໍຊິເຂົ້າມາ ຊິແລ່ນມາເລີຍນະ. ບໍ່ຍາກ ທັນຢູ່ດອກ ທັນຢູ່ ບໍ່ຍາກ ຍາກດອກເນາະ. ແມ່ນ. ໄວ້ ເພາະວ່າໂຕນີ້ຫັ້ນ ກໍຄືເວົ້ານະ ເພິ່ນກໍຕ້ອງເຮັດເງິນກ່ອນ. ແມ່ນ. ຕ້ອງເດີນໃຫ້ເຮົາ ເດີນສາຍເດີນຫຍັງມາໄວ້ ດາຕ້ອງເຕີມາກໍພ້ອມໃຊ້ໄຟຫຍັງເລີຍເນາະ. ໂດຍ ຊິພໍ້ແສງສະຫວ່າງໄດ້ບັດນີ້ເນາະ. ມັນຍັງແຂວຕູ້ ຄືຂາວຢູ່ຝັ່ງໜຶ່ງ ເບິ່ງດູຫາ ຍິງດູຫາ ເຈັບແຂ້ວເດ້. ຝັ່ງນັ້ນນະແມງບໍ? ມັນອັນແຂ້ວເກົ່າບໍ່ ວ່າບໍ່ທັນຫຼອນອອກຫາ. ໂດຍ ເຈັບແຂ້ວ. ຊັ້ນມີແຕ່ອັນນ່າ ເອື້ອຍກະຊິໄດ້ມາແຈ້ງມື້ນີ້ແຫຼະ ມີເງິນແລ້ວເນາະ. ແມ່ນ. ມີເງິນເອົາຟືນເອົາໄຟເຂົ້າແລ້ວ ທາງເອື້ອຍເພິ່ນກະ ມື້ນັ້ນເພິ່ນໃຫ້ມາຖາມເບິ່ງ ມາຖາມວ່າຖ້າໄຟເຂົ້າ 10000 ນັ້ນ ເພິ່ນກໍຊິຊ່ອຍມາ ແລ້ວບັດນີ້ເພິ່ນຂໍເວລາ 2-3 ມື້ ເພິ່ນກໍໄດ້ຝາກມາ ແຕ່ 2-3 ມື້ແຫຼະ ແຕ່ເຮົາຕິດວຽກທາງໜອງເຫັນເນາະ ກໍເລີຍບໍ່ໄດ້ມາ. ແມ່ນ. ໄດ້ເຂົ້າມາແຈ້ງຂ່າວດີກ່ອນມື້ນີ້ ເພິ່ນພ້ອມມື້ໃດກໍໂທຫາສາວເດີ ສາວຊິເຂົ້າມາຖອກເງິນໃຫ້ເພິ່ນ. ໂດຍ. ໂດຍ ດີໃຈ ໄປບໍ່ເປັນ. ແລະ ຄິດວ່າຊິໃຫ້ຢືມເງິນບໍ່? ເອົາ ເພາະວ່າຈິງຈັງເນາະ ແລ້ວກໍອອກດອກອອກຫຍັງ ໂອ້ ຕາຍແລ້ວ. ແລ້ວອອກດອກກໍຊິຢ້ານຫຍັງເນາະ. ອອກດອກກັນນີ້ໄດ້ ຊິຫາຜັກອີຕູນີ້ແຫຼະນີ້ເນາະ ໄອ້ໄຂ່ມຸກເນາະ. ແກງໃສ່ເຫັດ ຜັກອີຕູນະ. ເອົາ ມີຜັກຫຍັງແດ່ ພາສາວເລາະເບິ່ງກ່ອນລະ. ໄປ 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 ກ່ອນຊິອັນນັ້ນເນາະ ໃຫ້ ເພາະວ່າທາງເອື້ອຍເພິ່ນກໍມັກເດ້ ເຮືອນນີ້ເພິ່ນວ່າສະອາດສະອ້ານ ສະອາດເນາະ. ທາງເອື້ອຍກັບສາມພີ່ນ້ອງເພິ່ນ ເພິ່ນກໍເບິ່ງຄລິບທາງນ້ອງເພິ່ນນີ້ ແລ້ວເພິ່ນກໍມັກເພິ່ນວ່າ. ນີ້ ອັນຜັກອັນມັນແກ້ວ ມັນແກ້ວ ມັນແກ້ວນີ້ມັນເອົາໄປຂາຍໄດ້ບໍ່ເນາະ? ໄດ້ ມັດ 5000 ແບບຜູ້ມັກລວກ ມັກໜຶ້ງອີ່ຫຍັງ ລວກຈ້ຳແຈ່ວເນາະ. ຊຸບກໍໄດ້ ແຊບໄດ້. ເພາະວ່າເຫັນຄົນທາງບ້ານພີນຊຸບ ຊຸບ ແມ່ນ ເນາະ. ຍອດອ່ອນໆແບບນີ້ ພໍດີແຊບ ຍອດອ່ອນມັນເນາະ. ໂດຍ. ແຕ່ທາງພຸ້ນໄດ້ມີຜັກຫຍັງ? ມີແຕງອັນນັ້ນເນາະ. ອຶບໍ່? ເຈົ້າຍ່າງເບິ່ງດີໆເດ້ ໝາກພິກແລ້ວເບິດເດ້ແຖວນີ້ນະ. ໂອ້ ໝາກອຶ ອັນພາສາໄທມັນເອີ້ນໝາກຫຍັງລະ? ຟັກທອງ ນະ ຍອດມັນເນາະ ງາມ. ເດ ຜັກໝາກອຶກໍຂໍນ້ຳໄປແລ້ວ. ຖົ່ວແດ່ ໝາກຖົ່ວໜຶ່ງ ຖົ່ວຍາວບໍ່? ໝາກຖົ່ວຍາວ. ໂອ້ ຕ້ອງໄດ້ໃສ່ຂ້າງ ໂອ້ ເລີຍເນາະ ພີ້ ໂຫລະພາພຸ້ນ ງາມເນາະ. ໂຫລະພາ ໂຫລະພາ ແລ້ວກໍ ໂຫລະພານີ້ຫອມເດ້ ໂຫລະພາ ນີ້ເດ້ ອັນໄຂ່ມຸກ ປັນໝາກແລ້ວນີ້. ເປັນແລ້ວໝາກໜຶ່ງ ເກັບແລ້ວ. ໂອ້ ກິນແດງເດ້ ຄືເປັນບົ້ງເນາະ ບໍ່ຢາກງາມ. ໂອ້ ຫອມແທ້ນີ້. ມັນຖືກອັນນັ້ນແຫຼະ ມັນຖືກຝົນບໍ່ຈັກວ່າ. ມີແນວໃສ່ບໍ່? ໂຫລະພານີ້. ໂດຍ. ບໍ່ໄວ້ນ້ອງນາງເອົາໄປຂາຍ. ແມ່ນ ບໍ່ ເກັບໄວ້ມາໃສ່ຕູ້ເຢັນໄວ້. ມັນບໍ່ ຢ່າດອກນ້ອງເອີຍ ເອົາເກັບໄວ້ ເຈົ້າເອົາໄປ ຕຳຫຸ່ງກໍບໍ່ໄດ້ສູດຕຳ ເອົາໄວ້ອັນນັ້ນ ເພາະວ່າຖ້າມີມື້ໃດມີແນວກິນກັບໄດ້ ຖ້າມາຊິຂໍນຳດອກ. ໂດຍ. ນ້ຳນີ້ສູບງ່າຍບໍ່? ຄືບໍ່ເຫັນຮອຍສູບນ້ຳ. ສູບຍາກແນ່ເລີຍ. ເອົາໃສ່ນ້ຳຢູ່ໃສ? ຊ່ວງນີ້ໜ້າຝົນ ໃສ່ນ້ຳຝົນບໍ່? ໃສ່ນ້ຳຝົນ. ເອີ ບາດນີ້ແດດອອກແລ້ວ. ຝົນມືດ. ສູບແຕ່ຕອນແລງ ເພາະວ່າຕອນເຊົ້າມັນບໍ່ຄ່ອຍໄດ້ໃສ່ຫຍັງ. ມັນຄືມັນຍັງບໍ່ອອກເນາະ. ເພື່ອຊິຂຶ້ນແຫຼະ. ໄອ້ທໍ່ນ້ຳບໍ່ແມ່ນເຈົ້າບ້ານນາຊາຍເນາະ? ບໍ່ແມ່ນດອກ. ເຮືອນເພິ່ນແຖວທາງໂຄ້ງນີ້. ໂອ້. ໂອ້ຍ ອອກກໍອອກຄ່ອຍເນາະ. ປ້າ ເພິ່ນຊິໄດ້ຄຸກບໍ່ແຮງນະ. ໄປ ປ້ານ້ອງ ໄປ ໄປ ພໍແລ້ວ ປ້າ ມັນແດດແລ້ວ ໄປ. ເອີ ຄັນນີ້ຂະໜົມຖົງໃຫຍ່ມາໃຫ້ໄຂ່ມຸກກັບອັນນ້ຳຝົນກ່ອນ. ເອົາລະຂະໜົມເລີຍ. ແມ່ໄປນຳເພິ່ນ. ໄປ ມາພີ່ ໄປ. ທີ່ນີ້ຍັງມືດຝົນຢູ່. ມາບັດນີ້ແຈ້ງເລີຍເນາະ. ແດດອອກແລ້ວ. ລະ ອ່ະ ແມ່ກິນແລ້ວລູກເອີຍ. ໂອ້ຍ ງາມອີ່ຫຼີເດ້ນີ້. ແຕ່ມື້ເຊົ້າເອື້ອຍນ້ອງຜິງມາດິນນຳ ມັກກໍໄດ້ນີ້ ມັກ. ແມ່ນ ມັນເສົາອາທິດເພິ່ນຮຽນ ເພິ່ນນັ້ນຮຽນ ເດ້ນະ ກ່ອນໄວ້ສາວເວົ້ານະ. ຍັງບໍ່ແລ້ວ. ໄປຊັ້ນເນາະ. ເອີ ແຕ່ວ່າເອື້ອຍຊິກັບກ່ອນ ມື້ໃດເພິ່ນມາແລ້ວໂທຫາເອື້ອຍເດີ ເບີໂທທີ່ໂທຫາເຈົ້າຫັ້ນແຫຼະ. ໂດຍ. ເນາະ ໂທເບີນັ້ນແຫຼະ. ໂທ ແມ່ນ ແລ້ວກະເອື້ອຍຊິເຂົ້າມາ ແລ່ນມາຄາວດຽວດອກ ບໍ່ຍາກທາງນີ້ ເອື້ອຍເຂົ້າມາວຽກເລື້ອຍຢູ່ແຖວເຂດນີ້. ໂດຍ. ມາເກືອບຢູ່ຊຸມື້ແຫຼະເນາະ. ແຕ່ໂທບອກລ່ວງໜ້າຕອນເຊົ້າໆ. ໂດຍ ສາວຊິກັບກ່ອນເດີ ບັດນີ້ເດີ. ໂດຍ. ໂດຍ ສະບາຍດີ ເນາະ. ກັບແລ້ວ ພີ່ນ້ອງເອີຍ ກັບແລ້ວແມ່ເດີ. ໂດຍ. ໂດຍ ໂດຍ.